ສະບາຍດີບັນດາທ່ານ, ກັບມາອີກຄັ້ງກັບ Tamlu for Pilot ຊຶ່ງຄ່ອນຂ້າງຈະຫ່າງຫາຍໄປດົນພໍສົມຄວນ ເນື່ອງຈາກຕິດພາລະກິດໃນເວີຊັນຂອງພາສາລາວ. ໃນເວີຊັນນີ້ກໍຈະຂໍກ່າວທັງໝົດມີຫົກສູດທີ່ຈະມາໃຫ້ທ່ານນຳໄປພິສູດ ຫຼືວ່າໄປຢືນຢັນໃນເວລາປະຕິບັດວຽກ ວ່າມີການຄຳນວນໃນຮູບແບບແນວໃດ, ຊຶ່ງບາງສູດກໍເປັນສູດທີ່ຂ້າພະເຈົ້າໄດ້ພົບພໍ້ ຫຼືວ່າຄິດຄົ້ນຂຶ້ນມາເອງ ແລະ ບາງສູດກໍເປັນສູດທີ່ຂ້າພະເຈົ້າໄດ້ນຳໃຊ້ເປັນປະຈຳໃນຊ່ວງທີ່ເປັນ Student Pilot. ມາເບິ່ງກັນເລີຍວ່າມີສູດໃດແດ່. ເລີ່ມຕົ້ນຈາກຄອນເທັນຂອງພວກນີ້ກໍຊິມີ SAT ເນາະ out of true as total temperature ຫຼືວ່າ static out of total temperature ມີການຄຳນວນແນວໃດ. ຕໍ່ມາກະ SAT out of total temperature for higher Mach and lower temperature. ສູດທີສາມ ຊຶ່ງຂ້າພະເຈົ້າເຄີຍຖາມບັນດາພາດເນີ ຫຼືວ່ານັກຮຽນທີ່ເຄີຍໄດ້ບິນນຳວ່າ ມີການຄຳນວນໃນການ turn intercept arc ແນວໃດ, ຮູບແບບໃນການຄຳນວນເປັນແນວໃດນັ້ນ ຕິດຕາມໃນວິດີໂອໄດ້ເລີຍ. ສູດທີສີ່ ການຫາ true airspeed out of ILS and flight level ໃນສູດນີ້ທີ່ ຊຶ່ງໄດ້ເອີ່ຍໄວ້ກ່ອນໜ້ານີ້ແລ້ວ ເປັນສູດທີ່ຂ້າພະເຈົ້າໄດ້ຄົ້ນພົບໃນຊ່ວງທີ່ບິນນຳພາດເນີ ຫຼືວ່າບິນນຳ FO ແລ້ວກະບິນນຳລູກສິດວ່າຄຳນວນແບບໃດ ແລະ ເປັນສູດທີ່ຄ່ອນຂ້າງຈະແມ່ນຢຳພໍສົມຄວນໃນການຫາ true airspeed. ສູດຕໍ່ມາເປັນການຫາ correction for non-standard altimeter ນະ ກໍຄື altimeter correction for non-standard pressure ຊຶ່ງທຽບໃສ່ກັບ pressure. ສູດສຸດທ້າຍຂອງວິດີໂອນີ້ກໍຊິເປັນ altimeter correction for non-standard temperature. ສູດນີ້ແມ່ນການຄຳນວນໂດຍ temperature. ເຂົ້າຫາເນື້ອໃນຂອງສູດກັນເລີຍ ກ່ຽວກັບ static out of total temperature ຊຶ່ງຍົກຕົວຢ່າງໃຫ້ເຫັນວ່າ aircraft is flying on flight level with total temperature minus 18 ນະ ກໍຄືລົບ 18 and speed Mach 0.63. ຄຳຖາມມີຢູ່ວ່າ ເຮົາຊິຄຳນວນ static temperature ແນວໃດ? ບາງທ່ານອາດຈະມີຄຳຕອບແລ້ວ, ແຕ່ວ່າສູດໂດຍລວມ ຫຼືວ່າສູດທີ່ນິຍົມໃຊ້ໂດຍທົ່ວໄປກະ static temperature degree Celsius ເທົ່າກັບ total temperature degree Celsius ລົບ 3 ຄູນໃຫ້ speed Mach. ອີງໃສ່ສູດຫຼັກ ຫຼືວ່າສູດທີ່ເຮົາໄດ້ມາ ແລ້ວກະທຽບໃສ່ຕົວຢ່າງ ເຮົາກໍຈະໄດ້ static temperature ຢູ່ໃນເງື່ອນໄຂຂອງ degree Celsius ກໍເທົ່າກັບລົບ 18 ລົບ 3 ຄູນໃຫ້ 6 ເທົ່າກັບລົບ 18 ລົບ 18 ກໍບວກກັນເປັນລົບ 36 ກໍຄືເບສິກ ກໍຄືພື້ນຖານໃນການບວກລົບເລີຍ ເຮົາກໍເລກຄູນກ່ອນ ແລ້ວກະໄດ້ຄ່າລົບ ເຮົາກໍເປັນລົບກັບລົບ ກະເຂົ້າຫາກັນເລີຍ ກໍເປັນລົບ 36 ດີກຣີ ຢູ່ໃນເງື່ອນໄຂເຮືອບິນບິນໃນເລເວລໃດກໍຕາມທີ່ມີເງື່ອນໄຂ total temperature ລົບ 18 ຫຼືວ່າເງື່ອນໄຂອື່ນໆ ແລະ Mach speed ຢູ່ໃນ 0.63 ເຮົາກໍຈະໄດ້ static temperature ຢູ່ທີ່ລົບ 36 ອົງສາ. ມາເບິ່ງເງື່ອນໄຂຕໍ່ມາໃນການຫາ static out of total temperature for higher Mach and lower temperature. ຢູ່ໃນສູດນີ້ກະຊິຍົກໃຫ້ເປັນຕົວຢ່າງ aircraft is flying on any level ນະ ທີ່ມີ total temperature ຢູ່ທີ່ລົບ 34 ອົງສາ ແລະ speed Mach ຢູ່ທີ່ 0.74 ຄືເງື່ອນໄຂຕົວນີ້ກັບຕົວຂ້າງເທິງກະຊິຕ່າງຢູ່ທີ່ວ່າ ມີເງື່ອນໄຂຂອງ high speed ເຂົ້າມາ ກໍຄື higher speed Mach temperature ຕົວນັ້ນກໍ 0.6 ຕົວນີ້ກໍ 0.74 ຊຶ່ງຈະມີສູດແນວໃດ ກໍຄືຕາມສູດຫຼັກກໍ static temperature total temperature ລົບໃຫ້ 100 ຄູນໃຫ້ Mach ລົບໃຫ້ 50 ຊຶ່ງອີງໃສ່ຕົວຢ່າງຂອງຂ້າງເທິງທຽບໃສ່ສູດ ກໍຊິໄດ້ static ເທົ່າກັບລົບ 34 ກັບ total temperature ເຮົາມາລົບໃຫ້ 100 ຄູນໃຫ້ 0.74 ລົບໃຫ້ 50 ຄືຈະໄດ້ຜົນອອກມາກໍເປັນ -34 ກັບ -24 ເທົ່າກັບ -58 ດີກຣີເຊລຊຽສນະ ຂອງ static ຢູ່ໃນເງື່ອນໄຂຂອງ high level. ຊຶ່ງສູດນີ້ເພິ່ນກໍໄດ້ໂນ້ດອອກມາວ່າ for speed above Mach 0.5 ກະ you will have 24 ກະຈະມີເງື່ອນໄຂຂອງ 24 ເຂົ້າມາ ທີ່ເຮົາເຫັນກັນແລ້ວວ່າ ຖ້າມີ speed Mach 0.5 ເຮົາກໍຊິມີເລກ 24 ເຂົ້າມາຮ່ວມ. ກ່າວຫາ turn for to join arc or intercept. ຢູ່ໃນສູດນີ້ກະຊິຍົກໃຫ້ເຫັນຕົວຢ່າງສະໜາມບິນທີ່ມີຊາດທີ່ບໍ່ໄດ້ບອກວ່າ turning point ຢູ່ທີ່ຈຸດເທົ່າໃດ, ເພາະວ່າຢູ່ໃນບາງຊາດກໍຈະມີການກຳນົດຈຸດໄວ້ກ່ອນແລ້ວວ່າຊິຄວນ turn ເທົ່າໃດ to join arc, ແຕ່ບາງສະໜາມບິນເຮົາຕ້ອງໄດ້ຄຳນວນດ້ວຍຕົວເອງ. ຊຶ່ງອີງໃສ່ຕົວຢ່າງທີ່ຈະຍົກໃຫ້ເຫັນກໍຄື ເຮືອບິນບິນ to join 15 mile arc with ground speed 250 how many mile for turn before arc ກໍຄື turn before arc ນີ້ຄວນຢູ່ໃນຈັກໄມ ເຮົາຈະຫາແນວໃດ? ສະນັ້ນສູດຫຼັກໆທີ່ໄດ້ໃຊ້ມາຕະຫຼອດກໍຄື 0.006 ຄູນໃຫ້ ground speed or true airspeed. ກໍຂໍຍົກວ່າ true airspeed ກັບ ground speed ໃນຊ່ວງ approach ທີ່ມີ speed ໜ້ອຍ ແລ້ວກະເງື່ອນໄຂ wind ທີ່ບໍ່ມີ effect ຫຼາຍ ຈະມີຄ່ອນຂ້າງມີຄ່າເທົ່າກັນ. ສະນັ້ນເຮົາກະສາມາດຍົກຄ່າທີ່ເຮົາເຫັນໄດ້ງ່າຍທີ່ສຸດ ແລ້ວກະມາຄຳນວນ, ເພາະວ່າເຮົາຮູ້ຢູ່ແລ້ວວ່າ indicated airspeed, true airspeed, ground speed ໃນຊ່ວງທີ່ speed ໜ້ອຍ approach ທີ່ມີຄ່າຄ່ອນຂ້າງຈະເທົ່າກັນ. ຖ້າເປັນໄປໄດ້ກໍສາມາດ adapt ເອົາ indicated airspeed ມາກໍໄດ້ໃນເຮືອບິນນ້ອຍທີ່ບໍ່ມີ true airspeed. ອີງໃສ່ສູດຂ້າງເທິງ ກະທຽບໃສ່ຕົວຢ່າງ ກໍຈະໄດ້ 0.006 ຄູນໃຫ້ 250 1.5 ໄມ ເພື່ອຈະລ້ຽວ intercept ຢູ່ໃນເງື່ອນໄຂຂອງ speed ທີ່ເຮືອບິນທ່ານເຮັດ approach arc ກໍຈະໄດ້ 1.5 ໄມ ບວກໃຫ້ 15 ໄມ ກໍເທົ່າກັບ 16.5 ໄມ ເປັນ turn before point to join arc. ຄ່ອນຂ້າງຈະແມ່ນຢຳສູດນີ້ ສາມາດນຳໄປນຳໃຊ້ໄດ້ເລີຍ. ສູດຕໍ່ມາ to fly speed out of indicated airspeed and flight level. ສູດນີ້ຢ່າງທີ່ໄດ້ເອີ່ຍກ່ອນໜ້ານີ້ແລ້ວວ່າເປັນສູດທີ່ຂ້າພະເຈົ້າໄດ້ຄົ້ນພົບໃນຊ່ວງທີ່ປະຕິບັດໜ້າວຽກຈິງ ແລ້ວກໍເປັນສູດທີ່ຄ່ອນຂ້າງຈະແມ່ນຢຳໃນການຫາ true airspeed. ຊຶ່ງສູດນີ້ກະຊິຍົກໃຫ້ເຫັນຕົວຢ່າງ aircraft fly on flight level 240 with indicated airspeed 190 knot. Please find true airspeed. ໃນສູດນີ້ກະຈະບໍ່ໄດ້ຄຳນຶງເຖິງ headwind ຫຼືວ່າ tailwind ເພາະວ່າສູດນີ້ຈະຄຳນວນຫາຄ່າທີ່ເຮົາໄດ້ຂໍ້ມູນຈາກເຮືອບິນ. ຊຶ່ງສູດກໍຈະມີຢູ່ວ່າ true airspeed ເທົ່າກັບ 3.7 ຄູນໃຫ້ flight level ບວກໃຫ້ indicated airspeed. ອີງໃສ່ຕົວຢ່າງ ເຮົາກໍຈະໄດ້ 3.7 ຄູນໃຫ້ 24 ບວກໃຫ້ indicated airspeed 100 ເປັນ 79 ຫຼືວ່າ 180 ເນາະ, ຂ້າພະເຈົ້າປັດຂຶ້ນເປັນ 180 ກໍຈະໄດ້ຢູ່ 268. ຊຶ່ງເຮົາກໍຈະໄດ້ຄ່າທີ່ຄ່ອນຂ້າງຈະແມ່ນຢຳ true airspeed ເຮົາກໍຊິໄດ້ເປັນ 268 ນັອດ. ສາມາດເອົາໄປພິສູດໄດ້ເລີຍວ່າມີຄວາມແມ່ນຢຳຫຼາຍປານໃດ. ແຕ່ວ່າຄ່າຕົວນີ້ແມ່ນຄ່າທີ່ຂ້າພະເຈົ້າປັດຂຶ້ນ ເພາະວ່າລືມແກ້ຂໍ້ມູນ ເພາະທີແລກວ່າຊິແກ້ເປັນຂໍ້ມູນ 180. ມາຫາສູດຄຳນວນຫາ altimeter correction for non-standard pressure and for non-standard temperature. ຢູ່ໃນເງື່ອນໄຂນີ້ກະຊິຍົກໃຫ້ເຫັນຕົວຢ່າງ flight level 250 QNH ເຮົາກະ 978 IASA ກະຊິມີຄ່າ -35 ເຮົາກະເອົາ 1013 ມາລົບໃຫ້ ຄ່ານີ້ກະຊິໄດ້ຕົວນີ້. ຊຶ່ງທີ່ເຮົາເຄີຍຮຽນຕອນສະໄໝເປັນນັກຮຽນ ຈະໄດ້ຍິນວ່າ from high to low, look below ແລ້ວສູດກໍທີ່ຮູ້ກັນວ່າ 1 ມິນລິບາດເທົ່າກັບ 28 ແລ້ວເພິ່ນປັດຂຶ້ນເປັນ 30 ຟີດ ເພື່ອໃນການຄຳນວນທີ່ງ່າຍດາຍ. ເພື່ອຫາ altitude ເຮົາກໍຈະໄດ້ 35 ທີ່ໄດ້ມີຄ່າແຕກຕ່າງມາຄູນໃຫ້ 30 ເທົ່າກັບ 1050 ຟີດ. ຊຶ່ງເງື່ອນໄຂ Flight Level 250 altitude ທີ່ແທ້ຈິງກໍຊິເປັນ 25,000 ລົບໃຫ້ 1,050 ເທົ່າກັບ 23,950. ຢູ່ໃນເງື່ອນໄຂຕໍ່ມາກໍຄື for non-standard temperature ຢູ່ໃນເງື່ອນໄຂນີ້ຍົກຕົວຢ່າງໃຫ້ Flight Level 250 ທີ່ມີ ISA ຢູ່ລົບ 7 ອົງສາ altitude ຈຶ່ງຊິມີເທົ່າໃດ? ຊຶ່ງສູດຫຼັກເພິ່ນກໍຊິມີວ່າ from high to low look below ຄືເກົ່າ, correction feet ກໍຊິມີ 4 ຄູນໃຫ້ ISA ແລະ ຄູນໃຫ້ຄວາມສູງຫານໃຫ້ 1000 ຊຶ່ງອີງໃສ່ສູດເຮົາກໍຊິໄດ້ເປັນ 4 ຄູນໃຫ້ 7 ຄູນໃຫ້ 25 ເພາະວ່າ 25 ມາຫານໃຫ້ 1000 25,000 ຟີດຫານ 1000 ກໍໄດ້ແຕ່ 25 ກໍເທົ່າກັບ 700. Correction altimeter ເປັນຟີດກໍຊິໄດ້ 700 ຊຶ່ງ altitude ເຮົາກໍຊິເປັນ 25,000 ລົບໃຫ້ 700 ກໍເທົ່າກັບ 24,300 ຟີດ. ຊຶ່ງບັນດາສູດດັ່ງກ່າວທີ່ກ່າວມານີ້ ສູດທີ່ມີການນຳໃຊ້ ແລະ ມີການພິສູດມາກ່ອນໜ້ານີ້ ເປັນສູດທີ່ຄ່ອນຂ້າງຈະແມ່ນຢຳ ແລະ ຫວັງວ່າບັນດາທ່ານຈະນຳໄປປະຕິບັດຢ່າງຖືກຕ້ອງ. ຂໍຂອບໃຈໃນການຮັບຊົມອີກຄັ້ງ. ຂໍຂອບໃຈ.